ສະບາຍດີພີ່ນ້ອງທຸກຄົນ. ອັນນີ້ແມ່ນອັນພູເຂົາຄວາຍ ແມ່ນຫຍັງເກາະ ເພິ່ນເອີ້ນພູເຂົາຄວາຍແດນສະຫວັນເນາະ. ກໍເປັນມິດງຽບໄປ. ມາທຸກເທື່ອຄົນຄຶກຄື້ນຫຼາຍ ມີຄວາມງາມ ຄົນກໍຫຼາຍ. ຊຸດນີ້ເພິ່ນປິດງຽບໄປ. ແລ້ວພູເຂົາຄວາຍເດີ ແດນສະຫວັນເດີນີ້ນະ ແດນທີ່ສວຍງາມ. ຍ່າງມາແຖວນີ້ ເພິ່ນປິດວ່າຊັ້ນເດ. ອັນນີ້ບ່ອນເຮືອທີ່ຂີ່ໄປອັນດອນນີ້ນະ. ອັນນີ້ແມ່ນຟາກເບື້ອງອັນພູເຂົາຄວາຍແດນສະຫວັນ. ທຳມະດາບ່ອນອັນທຳອິດ ຕັ້ງຕຶກກົກຕຶກເຄົ້າແມ່ນຢູ່ໜ້າເຂື່ອນພຸ້ນ. ອັນນີ້ມາເຮົາຢູ່ຫຼັງເຂື່ອນ ມາຟາກເບື້ອງອັນທາງສົ້ນພູພີ້. ນີ້ແຫຼະພູເຂົາຄວາຍ. ນີ້ນ້ຳກໍງຽບສະຫງົບດີ. ແດນສະຫວັນ. ບັດນີ້ບໍ່ມີໃຜ ມິດ ຈະປິດ. ທຳມະດາອັນ 2019 ອັນມາຫຼິ້ນນີ້ຄົນຫຼາຍ ມີຖ່າຍຮູບຖ່າຍ. ບັດນີ້ເຮົາຊິຂໍໃຫ້ເພື່ອນເຟສທຸກຄົນ ຫຼືວ່າພີ່ໆນ້ອງໆໄດ້ເບິ່ງວ່າເປັນຈັ່ງໃດ ຕ່າງກັນບໍ່ 2019 ກັບ 2022 ນີ້ ທ້າຍ 2022. ນີ້ລະຄວາມງາມຂອງແດນສະຫວັນ. ອັນນີ້ຖ່າຍອັນໃຫ້ເບິ່ງສ່ຳໃດສ່ຳໜຶ່ງຊື່ເດີນີ້. ວ່າຄັນເພິ່ນປິດແລ້ວເຮົາບໍ່ກ້າເຂົ້າໄປໃນ. ໂຕນີ້ແມ່ນບ່ອນມີຮ້ານກາເຟ ຮ້ານຂາຍເຄື່ອງຂາຍຫຍັງຕ່າງໆນານາ ເພິ່ນປິດຊຸດນີ້ນະ.